ພິທີມອບຮັບໜ້າທີ່ລະຫວ່າງຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງຜູ້ເກົ່າ ແລະ ຜູ້ໃໝ່ ແລະ ການປະກາດສ້າງຕັ້ງກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງຢ່າງເປັນທາງການ. ພິທີດັ່ງກ່າວຈັດຂຶ້ນໃນວັນທີ 14 ສິງຫາ 2026 ຢູ່ທີ່ປົກຄອງເມືອງນາຊາຍທອງ ນະຄອນຫຼວງວຽງຈັນ, ເປັນປະທານໂດຍສະຫາຍ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ພ້ອມດ້ວຍສະມາຊິກສະພາ, ບັນດາຄະນະນຳເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີດັ່ງກ່າວໄດ້ມີການມອບຮັບໜ້າທີ່ລະຫວ່າງສະຫາຍ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງຜູ້ໃໝ່ ແລະ ສະຫາຍ ພູວຽງ ເພຍເທບ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງຜູ້ເກົ່າ ແລະ ຜ່ານມະຕິຮັບຮອງເອົາການສະເໜີແຕ່ງຕັ້ງ ສະຫາຍ ຄູນໄຊ ມະນີວົງ ກຳມະການພັກເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງ, ທັງຄວບເປັນຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງທີ 5 ເມືອງນາຊາຍທອງ, ພ້ອມທັງປະກາດແຕ່ງຕັ້ງບຸກຄະລາກອນຊຸດໃໝ່ ຫຼືວ່າຊຸດທີ 5. ໃນພິທີໄດ້ມີການມອບມະຕິຕົກລົງໃຫ້ແກ່ຜູ້ທີ່ວ່າເຂົ້າຮັບອຸດໜູນບຳນານ ແລະ ຜູ້ທີ່ຖືກແຕ່ງຕັ້ງໃໝ່, ໃຫ້ກຽດມອບໂດຍທ່ານ ທະນົງໄຊ ຄຸດໄພທູນ, ພ້ອມທັງມີການມອບໃບຍ້ອງຍໍ ເພື່ອສະແດງຄວາມຂອບໃຈ ແລະ ຍ້ອງຍໍຜົນງານທີ່ຜ່ານມາ ໃຫ້ແກ່ຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ຫຼືວ່າຄະນະຊຸດເກົ່າດັ່ງກ່າວອີກດ້ວຍ. ໂອກາດດັ່ງກ່າວນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງຄຳເຫັນໂອ້ລົມ ແລະ ທິດຊີ້ນຳຈາກສະຫາຍ ທະນົງໄຊ ຄຸດໄພທູນ ເພື່ອເປັນເຂັມທິດນຳທາງໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວຽກງານຕ່າງໆ ຮັບໃຊ້ປະຊາຊົນພາຍໃນເມືອງນາຊາຍທອງ ນະຄອນຫຼວງວຽງຈັນ ໃຫ້ມີປະສິດທິພາບສູງສຸດ. ໃນຕອນທ້າຍຂອງພິທີ, ຄະນະປະທານ ແລະ ຜູ້ແທນທີ່ເຂົ້າຮ່ວມຍັງໄດ້ຮ່ວມກັນເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງນາຊາຍທອງດັ່ງກ່າວນີ້ຢ່າງເປັນທາງການອີກດ້ວຍ, ທ່ານຜູ້ຊົມ.